ທັກທາຍສະບາຍດີໃນຊ່ວງຍາມເຊົ້າໆເນາະ. ມື້ນີ້ອາກາດປ່ຽນອີກແລ້ວພີ່ນ້ອງເອີຍ. ມື້ນີ້ມີລົມໜາວເຢັນ ປັບນຳກໍບໍ່ທັນ. ຕອນນີ້ຍັງຢູ່ທີ່ບ້ານຫ້ວຍແຮດຄືເກົ່າເນາະ. ບັນຍາກາດກະຖືວ່າປ່ຽນໄປຫຼາຍເລີຍ ກາຍເປັນລະດູໜາວໄປໃນໂຕເລີຍມື້ນີ້ນະ. ມາເບິ່ງວຽກງານຕອນເຊົ້າຂອງເພິ່ນ. ເພິ່ນກໍຈະເກືອໂຕໄກ່ ເກືອໄກ່ເກືອໝູເນາະ ວຽກງານຕອນເຊົ້ານີ້. ໂອ້ ກຸກກັກກຸກກັກ ຕື່ນມາ. ວຽກແຕ່ລະມື້ກະຊິປະມານນີ້ເນາະ ວຽກງານຂອງເພິ່ນ. ວັນນີ້ເພິ່ນກະຊິເກືອໝູ. ລົມໜາວຂະໜາດເລີຍພີ່ນ້ອງ ບາດນີ້. ວ້າ ເດືອນ 4 ເດືອນ 5 ແລ້ວວ່າມີລົມໜາວ. ເບິ່ງນີ້ ລົມພັດໃບພ້າວຢູ່. ອັນນີ້ເພິ່ນກໍມາຫາບນ້ຳ. ເຮືອນໃດທີ່ຢູ່ໄກນ້ຳກັອກກໍຊິລຳບາກກວ່າໝູ່ໜ້ອຍໜຶ່ງເນາະ ເພາະວ່າຕ້ອງໄດ້ໄປຫາບ. ແຕ່ກໍວຽກກັບຜູ້ຍິງຄືເກົ່າພີ່ນ້ອງ ວຽກກໍຊິເປັນຜູ້ຍິງຄືເກົ່າອີກ. ດຽວຊິພາຍ່າງລົງເບິ່ງທາງນີ້ໜ້ອຍໜຶ່ງເນາະພີ່ນ້ອງ. ເບິ່ງບັນຍາກາດວິວທາງນີ້ນີ້ ໂອ້ຍ ພູໜ່ວຍນີ້ບໍ່ແມ່ນທຳມະດາ. ຕອນເຊົ້າໆ ກໍຊິເຫັນກິດຈະກຳຫຼາຍຢ່າງ. ເພິ່ນກໍລຸກຂຶ້ນມາເກືອໂຕເປັດໂຕໄກ່ເພິ່ນ. ມັນຄືຊິໄດ້ຍິນແລ້ວ ມັນຄືຊິຖ້າກິນຢູ່ເນາະ. ປ້າ ແມ່ນເບິດເລີຍເນາະ ໄກ່ລາວເນາະ ໃນຍ່າງນີ້. ໂອ້ຍ ຈັ່ງແມ່ນສະອອນພີ່ນ້ອງເອີຍ. ແມ່ນທາງລຸ່ມອີກບໍ່ນີ້ ຕົວໝູທາງລຸ່ມເນາະ. ໂຕ ທຳມະດາພີ່ນ້ອງ. ເອີ ລູກມັນນ້ອຍນະ ກິນບໍ່ທັນໝູ່ເນາະ. ຄືນດຽວກັບເຮົານີ້ແຫຼະນີ້ ພໍດີເຮົາອອກມາແລ້ວມາໃຫ້ລາວເລີຍ. ດຽວເຮົາອອກມາແລ້ວຈັ່ງເອົາມາໃຫ້. ນີ້ກໍກິນຢາພາລາຢູ່ຕະຫຼອດນີ້. ຄືນດຽວ. ອາກາດປ່ຽນເນາະ ອາກາດເຢັນເດ້ມື້ນີ້ນະ ເຢັນໆ ໜາວໆ. ລູກເຮົາກໍເຈັບຫົວ. ດຽວຊິເອົາຢາພາລາມາໃຫ້. ມີຢູ່ຢາ. ສົມເພິ່ນຈະບໍ່ຕຳເຂົ້າເນາະ. ສົມພໍບໍ່ໄດ້ຍິນສຽງຕຳເຂົ້າ. ຊິໄປເກືອໝູແລ້ວຄົນຕຳມັນ. ຜົວເຮົາຊິເຈັບທ້ອງ. ເອົາອີກ ເປັນແນວເຈັບ ເຫຼົ້າບໍ່? ບໍ່ໄດ້ກິນແລ້ວມັນຈັ່ງເຈັບ. ເຈົ້າ. ດຽວພາຍ່າງເລາະເບິ່ງທາງນີ້ອີກເນາະພີ່ນ້ອງ. ກະເຊົ້ານີ້ກະຊິເປັນເຊົ້າທີ່ອາກາດໜາວເນາະ ເຊິ່ງບ່າວຕຽງກະຄິດວ່າມື້ນີ້ກະຊິເດີນທາງອອກເມືອແລ້ວພີ່ນ້ອງເອີຍ. ປວດຫົວເຈັບຫົວແຮງຂະໜາດ. ໂອ້ ແມ່ເຖົ້າຍັງໄປຫາບນ້ຳຢູ່ເນາະ ແມ່ເຖົ້າເນາະ ໄປເອົານ້ຳ. ທຸກເຮືອນເລີຍແຖວນີ້ນີ້ໄປຫາບນ້ຳເບິດ ເພາະວ່ານ້ຳກ໊ອກຈະຢູ່ໂຊນທາງນັ້ນພີ່ນ້ອງ ຢູ່ທາງຫຼັງເຮືອນຫຼັງນັ້ນ. ເຮົາອອກມາຊົນນະບົດແບບຊີ້ນີ້ ຖ້າເຮົາມີຢາທີ່ໃຊ້ຄົວເຮືອນນະ ສ່ວນໃຫຍ່ກໍຢາດີເຈັບທ້ອງ ຢາດີໄຂ້ ໄຂ້ຫວັດແບບຊີ້ນະ ຖືຕິດໂຕມາກໍດີເດ້. ເພາະວ່າຄືຢູ່ບ້ານນີ້ກະມັນ ຊື່ສຸກສາລານີ້ຕັ້ງຢູ່ບ້ານຫ້ວຍແຮດ ແຕ່ວ່າສະເພາະບ້ານຫ້ວຍແຮດແລ້ວນີ້ ມັນຫ່າງຈາກບ່ອນຕັ້ງສຸກສາລານີ້ 7-8 ກິໂລເນາະ. ບາງຄັ້ງກໍເພື່ຢ່າງໄປຮອດສຸກສາລານີ້ກໍບໍ່ແມ່ນທຳມະດາ ຖ້າຍ່າງນີ້ກໍລະດັບ 2 ຊົ່ວໂມງກ່ອນຊິຮອດ. ວ່າແລ້ວ. ດຽວຂຶ້ນໄປຢ້ຽມຢາມເຮືອນພໍ່ຕູ້ນີ້ໜ້ອຍໜຶ່ງ. ປີກທາງນ້ອງຂຶ້ນໄດ້ບໍ່? ເພິ່ນຈະຂຶ້ນນີ້ບໍ່? ໄປ ໂຈນ ແລ້ວເອົາຢາປາລາກັບອັນນັ້ນມາໃຫ້ເພິ່ນແດ່ ເຈັບຫົວ. ເອົາຢາປາລາ ເອົາຢາປາລາ ມີແຕ່ຢາປາລາ. ເອົາຈັກເມັດ? ເອົາໂຕແຝງໂຕໜຶ່ງ ແຝງສີຂາວຫັ້ນນະ. ແຝງໜຶ່ງເລີຍ. ໂຕຊາລາຫັ້ນ ເອົາ ດຽວອ້າຍໄວ້ກິນ. ເພື່ອເຫັນຊາຍເນາະ. ແມ່ນໆ ດຽວຊິໃຫ້ນ້ອງຊາຍໄປເອົາໃຫ້ເດີ. ມີແຕ່ຢາປາລາຫັ້ນແຫຼະ. ເຈັບທ້ອງນຳບໍ່ອ້າຍ? ເຈົ້າລະເຈັບທ້ອງ. ອັນນີ້ໄກສຸກສາລາຢູ່ໄດ໋ເນາະ. ບາງທີກໍໄປພຸ້ນກໍ 7-8 ຫຼັກພຸ້ນ. ສົມພໍເຈົ້າຈັ່ງບໍ່ຫັນບໍ່ຫ້ອຍຄືຂ້ອຍເລີຍມື້ນີ້. ຂ້ອຍກໍເຈັບຫົວຢູ່ເດຫາ. ອາກາດປ່ຽນພີ່ນ້ອງ. ມື້ວານນີ້ກາງເວັນຮ້ອນໆ ຮ້ອນໆ ຮ້ອນຢູ່ ພັດວ່າໜາວ ປ່ຽນໄປປ່ຽນມາ. ໄດ້ພຽງກິນຊະ ໄດ້ສັງກິນມື້ນີ້? ຮະ ມີພຽງກິນມື້ນີ້? ຈັກມີສັງ ບໍ່ມີເລີຍເນາະ ໃຜກໍບໍ່ສຳບາຍ. ພີ່ນ້ອງ ຈັກຄົນກໍວ່າຢູ່ເຮືອນນະ? ເຮືອນນະ? ລູກເຮົາຜູ້ດຽວ. ລູກຜູ້ດຽວ. ເອົາຜູ້ຊາຍໝໍນ້ອຍໆນີ້ບໍ? ໝໍໄປອາບນ້ຳນີ້ບໍ? ຫຼານຜູ້ນີ້ເນາະ. ລ້ຽງຫຼານ. ລ້ຽງຫຼານເອົາ. ລູກບໍ່ສະບາຍນອນເຕັມ. ລູກເຮົາໃຫຍ່ແລ້ວ. ໃຫຍ່ແລ້ວເນາະ. ໄປສອງສາມເທື່ອແລ້ວບໍ່. ຫາກັບມາເນາະ. ດຽວຈັກໜ້ອຍບ່າວສຸກເອົາຢາມາໃຫ້ເດີ. ເຈົ້າ ເຈົ້າ. ນ້ອງບໍ່ນີ້? ນ້ອງ ນ້ອງ. ໄປພີ່ນ້ອງເດີ ຂຶ້ນເທິງກັນເດີ. ຈັກໜ້ອຍບ່າວສຸກເອົາຢາມາໃຫ້. ໄປ ເຮົາຂຶ້ນໄປເບິ່ງຈຸດສູງສຸດ ຈຸດວິວງາມໆອີກຄັ້ງໜຶ່ງເນາະ ກ່ອນທີ່ຈະອອກເດີນທາງກັບອອກເມືອເນາະ. ກໍຖືວ່າມານອນຢູ່ພີ້ສອງຄືນພີ່ນ້ອງເອີຍ ມາຢູ່ສາມມື້ສອງຄືນ ກໍຄຸ້ມຄ່າລະ ກໍພໍລະ ສ່ຳນີ້ກໍໄດ້ ຖືວ່າຮ່າງກາຍເຮົາຮັບໄດ້ສ່ຳນີ້ເນາະ. ວ້າ ຕຸ ເພິ່ນຫາບນ້ຳ ເພິ່ນຫາບນ້ຳຍ່າງຂຶ້ນນີ້. ໂອ້ ຢູ່ເຂດຊົນນະບົດນີ້ ເຂົາເຈົ້າມີລູກສາວ 11 12 ປີນີ້ ຢ່າວ່າແຕ່ 11 12 9 ປີ 9 ປີ 10 ປີນີ້ ເຂົາເຈົ້າກະຮູ້ຄວາມຮູ້ວຽກລະ. ບໍ່ມີປີ້ງຂຽດອີກບໍ່ມື້ນີ້? ເບິດລະບໍ່ປີ້ງຂຽດນີ້? ເຮີ້ຍ ທີມງານເຮົາຂຶ້ນມາ ປີ້ງໄກ່ນ້ອຍຫັ້ນເບາະ. ມາຊົມວິວອີກຄັ້ງໜຶ່ງພີ່ນ້ອງ ກັບຈຸດ ໂອ້ ບໍ່ຄືເກົ່າແລ້ວ ມາແຕ່ລະປີປ່ຽນໄປເຕັກພີ່ນ້ອງເອີຍ. ໄດ້ສັງກິນເດ້ມື້ນີ້? ໄດ້ສັງກິນເດ້? ຜູ້ໃດໄປຫາບນ້ຳຫາຜູ້ນັ້ນບໍ? ໄດ້ສັງກິນອ້າຍມື້ນີ້? ບໍ່ມີຫຍັງເລີຍ. ເຮືອນຄົວເພິ່ນ ເຮືອນຄົວເພິ່ນ ມາມື້ກ່ອນຫັ້ນ ເພິ່ນກຳລັງສານ ອັນໄຜ່ ອັນໃບອັນນັ້ນ ໃບຕອງຄໍພີ່ນ້ອງເອີຍ. ໂອ້ ຍິ້ມຂະໜາດໝໍນ້ອຍນີ້. ໂອ້ ເຈົ້າຮັບແຂກອີ່ຫຼີເນາະ. ຢູ່ຈັກຄົນນີ້? ຫ້າຄົນເນາະ ຫ້າຄົນ. ຂອງຢູ່ຂອງກິນ. ໂອ້ ຍິ້ມຂະໜາດເບິ່ງ ຍິ້ມເກັ່ງແທ້ໃດນີ້ເນາະ. ຮັບແຂກຂະໜາດໝໍນ້ອຍນີ້ ວະ ເຮີ້ຍ ນັ້ນ ນັ້ນ ເອົ້າ ເປີດແອຢູ່ນີ້ ບໍ່ໄດ້ເປີດເລີຍ ໜາວ. ໄດ້ຕຸ້ມຜ້າຫົ່ມ ຕຸ້ມຜ້າຫົ່ມກາງຄືນ. ຄັກອີ່ຫຼີ ເຮືອນດາວນີ້ງາມແລ້ວນີ້ ຈຸດໄຮໄລແລ້ວນີ້. ຂຶ້ນໄປອີກໜ້ອຍໜຶ່ງເນາະ ເຮັດສາລາກິນກາເຟໜ້ອຍ. ຊົມວິວເນາະ ຈຸດຊົມວິວທີ່ດີທີ່ສຸດແລ້ວພີ່ນ້ອງ ຈຸດນີ້. ມັນງາມນຳພູຕົວນັ້ນອີກຫັ້ນນະ ພູສາມຈອມນ້ອຍໆ ຕົວນີ້ຢູ່ກາງນານີ້ນະເນາະ. ແລະທາງຫຼັງເພິ່ນມີແບັກກຣາວພູທີ່ສູງຂຶ້ນອີກ ມັນລະຄັກ. ຄືໝອກເລີຍເນາະ. ໂອ້ ຫາບນ້ຳຂະໜາດທາງລຸ່ມເນາະ. ໃສ ໂອ້ ຢາກໃຫ້ພີ່ນ້ອງຊົມວິວແບບຊີ້ຕະຫຼອດ. ນຸ່ງໂສ້ງບໍ່ຊັ້ນນະ ກໍມັນກະຖ່າຍຮູບເຈົ້າໄດ້ແລ້ວບາດນີ້. ນຸ່ງໂສ້ງນຸ່ງເສື້ອຊັ້ນລະ ເຮົາກໍຖ່າຍໝູ່ໄດ້ລະບາດນີ້. ພີ່ນ້ອງ ສຸດຍອດບັນຍາກາດເລີຍ ຈຸດນີ້ນີ້ ຈຸດຂາຍຂອງບ້ານຫ້ວຍແຮດເລີຍລະ. ຈັກໜ້ອຍກໍແດດຂຶ້ນໜ້ອຍໜຶ່ງເນາະ ແດດຂຶ້ນໜ້ອຍໜຶ່ງ. ກິນລົມຊົມວິວຢູ່ຈຸດນີ້ກ່ອນ ກ່ອນທີ່ຈະອອກເດີນທາງກັບພີ່ນ້ອງເອີຍ. ບັນຍາກາດດີແຮງ. ເຮີ້ຍ ລົມຂະໜາດໝໍນ້ອຍໆນີ້ ລົມເກັ່ງຂະໜາດມື້ນີ້ ລົມນຳແຂກດີຂະໜາດ. ອັນນ່າ ແຈນັ້ນນະ ຍັງບໍ່ໄດ້ໄປຢູ່ ທາງໃດ? ເຮົາໄປຊັ້ນນະເນາະ ຍັງບໍ່ທັນໄດ້ເຂົ້າເລີຍ. ບ້າ ອັນນີ້ ເອົ້າ ແຈ ຢ່າ ໂອ້ ຫູອີກ ນ້ອຍໆນີ້ກໍໄດ້ ເອີຍ ເປັນບໍ່ຊື້ຂະໜົມຫາ ເປັນບໍ່? ວ້າ ຍິ້ມອີກພຸ້ນນະ. ພີ່ນ້ອງເອີຍ ຈຸດຊົມວິວເພິ່ນ. ໂອ້ ຍັງລົມເຮົາຢູ່.